ມື້ນີ້ກໍອາກາດຮ້ອນໆ ທຸກຄົນ, ພອຍກໍຄິດຢາກກິນຜັດຜັກບຸ້ງ ແລ້ວກໍລາບໝູ. ຕອນນີ້ເຮົາກໍຊິໄດ້ຍ່າງໄປເບິ່ງເຕົາເຮົາວ່າໄຟຕິດບໍ່, ສຸດທ້າຍຕິດທຸກຄົນ. ພອຍກໍໄດ້ມາຕຳພິກໃສ່ກະທຽມເນາະ, ເພາະພອຍຊິໄປໃສ່ຜັດຜັກບຸ້ງ. ເມື່ອກ່ອນພອຍບໍ່ກິນເລີຍຜັດຜັກບຸ້ງ, ແຕ່ປັດຈຸບັນນີ້ບໍ່ຮູ້ວ່າເປັນຫຍັງ ກິນເຂົ້າໄປຜັດແຊບ. ມື້ນີ້ອະ ຕອນແລກໆກໍບໍ່ຮູ້ວ່າຊິກິນຫຍັງ, ພໍລົງໄລຄິດໄປຄິດມາກໍເລີຍຢາກກິນຜັດຜັກກັບລາບໝູ. ຕອນນີ້ເຮົາກໍທຳການເອົານ້ຳມັນໃສ່ກະທະເນາະທຸກຄົນ, ຕໍ່ໄປກໍເອົາຜັກບຸ້ງລົງ. ແຕ່ມື້ນີ້ກໍຮູ້ສຶກວ່າອາກາດຮ້ອນໆ ທຸກຄົນ, ຮ້ອນແທ້ຮ້ອນວ່າ, ຮ້ອນຈົນບໍ່ມີບ່ອນຢູ່, ເລາະໄປທາງໃດກໍຮ້ອນ, ຢູ່ໃນໃສກໍຮ້ອນ. ພໍອາກາດຮ້ອນໆ ແນວນີ້ມາໃກ້ໄຟແຮ່ງຮ້ອນກວ່າເກົ່າທຸກຄົນ. ບັນຍາກາດຕອນນີ້ຄືຜັດຜັກບຸ້ງເຮົາກໍຊິສຸກແລ້ວເນາະທຸກຄົນ. ເຮົາມາຖ້າເບິ່ງກັນວ່າລົດຊາດມັນຊິອອກມາຈັ່ງໃດ, ແຊບເດ້ທຸກຄົນ, ຊິມແລ້ວ. ຫຼັງຈາກນັ້ນພອຍກໍໄດ້ເອົາໝູມາຂົ້ວເພື່ອທີ່ຈະເອົາໝູໄປລາບຕໍ່. ພອຍຮູ້ສຶກວ່າຕອນນີ້ກັບເມື່ອກ່ອນຕ່າງກັນແຮງ, ເມື່ອກ່ອນຊິເຮັດຄລິບຊິເຮັດຫຍັງ ພອຍຮອດຊິບໍ່ກ້າ, ແຕ່ປັດຈຸບັນນີ້ກ້າເຮັດຄລິບນັ້ນນີ້ລົງ. ບາງຄົນກໍອາດຊິສົງໄສວ່າເຮັດຄລິບຊຸມື້ບໍ່ເມື່ອຍບໍ່? ການທີ່ເຮົາໄດ້ເຮັດໃນສິ່ງທີ່ເຮົາຮັກ ມັນບໍ່ເມື່ອຍເລີຍເດ້ທຸກຄົນ. ບັນຍາກາດຕອນນີ້ກໍຂອງກິນເຮົາແລ້ວໆ, ຕອນນີ້ເຫື່ອແຕກເລີຍ.